ມີບໍ່ວ່ານົມໃນຫຼັງລົດ ເບິດແລ້ວບໍ່ ຫຼືຈັ່ງໃດ? ດຽວເດີ ເບິ່ງກັນເດີ ແປັບໜຶ່ງເດີ. ເບິດຊ້ຳພີ່ນ້ອງເອີຍ ບໍ່ມີຊ້ຳ ນ້ອງພອນເດີ ວ່າຊິເອົານົມໃຫ້ກິນກັບຂະໜົມ. ໂດຍ. ບໍ່ມີຊ້ຳ ເຫຼືອແຕ່ຂະໜົມນີ້ແຫຼະ ກິນຂະໜົມກັບນ້ຳເອົາເນາະ. ໂດຍ. ໃສທາງນີ້ ອີ່ມແລ້ວບໍ່ທາງນີ້? ຍັງ. ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ພົບເຈີກັນມື້ນີ້ກັບພີ້ເດີພີ່ນ້ອງເດີ ຢູ່ທີ່ບ້ານເທີມໃຫຍ່ ບ້ານຂອງນ້ອງພອນເພິ່ນເນາະພີ່ນ້ອງເອີຍ. ພໍດີມື້ຄືນນີ້ເດີນທາງລົງມາວ່າຊິກັບບ້ານພີ່ນ້ອງເອີຍ ແຕ່ວ່ານ້ຳມັນເບິດເຄິ່ງທາງເນາະ ກໍເລີຍພາກັນແວະນອນຢູ່ເຊດທະມວກ. ພໍດີກໍເລີຍແວະເຂົ້າມາຫາທາງນ້ອງພອນເພິ່ນ ຊ່ວງເຊົ້າໆເນາະພີ່ນ້ອງເອີຍ ເຂົ້າມາກັບລຸງເຮີມເພິ່ນພີ່ນ້ອງເອີຍ. ເດີນທາງມາສອງຄົນ ລຸງເຮີມລືມເຕີມນ້ຳມັນພີ່ນ້ອງເອີຍ ເມືອບໍ່ຮອດບ້ານຊ້ຳ ກໍເລີຍມາແວະນອນຢູ່ເຊດທະມວກ. ພໍດີກໍເລີຍກ່ອນກັບກໍແວະມາຫາທາງນ້ອງພອນເພິ່ນກ່ອນພີ່ນ້ອງເອີຍ. ເປັນຈັ່ງໃດເນາະ ມີຄວາມຄືບໜ້າໄປຮອດໃສແລ້ວ ທາງເຮືອນທາງຊານນ້ອງເພິ່ນເນາະ? ເຫັນທາງບ່າວດີເພິ່ນມາແຈ້ງຂ່າວດີເນາະ ຫຼັງຄາ ຄືວ່າໄມ້ໝ່ອງຫຍ້າ ຄືວ່າໄປແລ້ວພີ່ນ້ອງເອີຍ ແປນເຕີດຢູ່ບັດນີ້ເນາະ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍເນາະພີ່ນ້ອງເອີຍ ໄປ. ໄປພີ່ນ້ອງເອີຍ ໂທ້ ມາພໍດີ ທາງນ້ອງເພິ່ນກໍຢູ່ພໍດີເນາະພີ່ນ້ອງເອີຍ. ເອົາ ສຳບາຍດີເດີ. ເປັນຈັ່ງໃດ ຍັງຈຳຈື່ຢູ່ບໍ່? ຍັງຈື່ຢູ່ບໍ່? ຂ້ອຍຊື່ວ່າຈັ່ງໃດຂ້ອຍນີ້? ຈື່ຢູ່ເນາະບັດນີ້ເນາະ. ມາແຕ່ກີ້ຈື່ແຕ່ບ່າວຍາວພີ່ນ້ອງເອີຍ. ຈື່ເບິດແລ້ວບໍ່ທາງທີມງານບັດນີ້? ໂດຍ. ໃຜຜູ້ອ້ວນໆຕຸ້ຍໆນະ? ລຸງເຮີມ. ລຸງເຮີມ. ໜີບໄມນະ. ຊິພາກັນໄປໃສນີ້? ຄືແຕ່ງໂຕງາມແທ້? ຊຸດເພິ່ນໃຫ້ວານນີ້. ອໍ ໃຜໃຫ້ນະ? ທາງບ່າວລີ. ບ່າວລີໃຫ້. ໂດຍ. ອໍ ໂດຍໆ ຄືເຫັນທັງເກີບທັງຫຍັງ ທາງບ່າວຕູນບໍ່ຊື້ໃຫ້? ໂດຍ. ໂອ້ຍ ບໍ່ມີສັນຍານຢູ່ນີ້. ເປັນແນວໃດທາງເຮືອນຊານ ມີທາງທີມງານເພິ່ນມາແຈ້ງຂ່າວດີຈັກຄົນລະ? ທໍ່ແຕ່ບ່າວລີ. ທໍ່ແຕ່ບ່າວລີເນາະ. ໂດຍ. ເພິ່ນວ່າເພິ່ນຊິຊື້ໃນສ່ວນໃດໃຫ້ ແບບສົມທົບບໍ່? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ມີແຕ່ ໂດຍ ທາງບ່າວລີ ຈັກໝື່ນ? ຈັກໝື່ນ? ຈຳໄດ້ຢູ່ບໍ່? ຕອນບ່າວລີເພິ່ນມາໃຫ້ເງິນ ມີເຈັດໃບ. ມີເຈັດໃບ. ໂດຍ ແລ້ວລາວວ່າ ແມ່ນເຮົາ ເຈົ້າຮູ້ຢູ່ບໍ່ວ່າເປັນໃບຫຍັງອັນນັ້ນນະ? ມີເຈັດໃບ. ບໍ່ຮູ້. 7,000 ບາດເນາະ ແມ່ນບໍ່? ວານນັ້ນນະ ໄດ້ຍິນອ້າຍວ່າ ແຕ່ລາວວ່າ ຖາມອ້າຍວ່າມັນບໍ່ຈື່. ບໍ່ຈື່. ໂດຍ. ບໍ່ຮູ້ຊ້ຳ. ໂດຍ. ໂດຍ. ໄດ້ຫຼັງຄາໃນຫັ້ນ ຄືຈັ່ງວ່າເລີກໄປເບິດລະ ລົມພັດໄປບໍ່ ຫຼືວ່າມ້າງລົງມາ? ແບບມັນຫັກແລ້ວກໍເລີຍ ອໍ ມັນຫັກແລ້ວກໍເລີຍມ້າງລົງມາເນາະ. ໂດຍ. ໂດຍ ໂດຍ. ດີອົກດີໃຈນຳທາງນ້ອງເພິ່ນເນາະ ພີ່ນ້ອງເອີຍ. ມີຂ່າວດີເຂົ້າມາແລ້ວເນາະ ມີຂ່າວດີເຂົ້າມາເລື້ອຍໆ ພີ່ນ້ອງເອີຍ. ພໍດີເດີນທາງມາມື້ຄືນນີ້ ກໍເລີຍມາແວະນອນຢູ່ເຊທະມວກນີ້ ກໍເລີຍແວະເຂົ້າມາຫາທາງນ້ອງພອນເພິ່ນ ຊ່ວງເຊົ້າໆ ພີ່ນ້ອງເອີຍ ກ່ອນກັບເນາະ. ຄືຈັ່ງວ່າເຫັນບ່າວຕູນເພິ່ນຖ່າຍ ຄືຈັ່ງວ່າຕີນເບັງຢູ່ ເປັນຫຍັງເຈົ້ານະ? ເປັນ ມັນຄັນ ມັນບໍ່ໄດ້ມີຫຍັງຄົບ ບໍ່ມີຫຍັງກັດບໍ່? ບໍ່ ຄັນນະ ເບື້ອງໜຶ່ງແລ້ວມັນເປັນຜີ. ເບື້ອງໜຶ່ງເປັນຜີ. ໂດຍ. ມັນໂຍບແລ້ວບໍ່ດຽວນີ້? ເບິ່ງຫະ. ນີ້ໂຍບເລີຍ. ຂ້າງນີ້ເປັນຜີ. ໂດຍ. ແຕກແລ້ວບໍ່? ແຕກແລ້ວ. ແຕກແລ້ວເນາະ. ບໍ່ໄດ້ໄປໄຮ່ບໍ່ມື້ນີ້? ນັ້ນມັນເດືອນດັບ. ອໍ ເດືອນ ມື້ນີ້ມື້ວັນສິນບໍ່? ໂດຍ. ກໍເລີຍບໍ່ໄດ້ໄປ ຢຸດເນາະ. ໂດຍ. ອໍ ໂດຍ. ມີທາງທີມງານເຂົ້າມາຫາຫຼາຍຢູ່ບໍ່ຊ່ວງນີ້? ທາງບ່າວປະຕູນ ບ່າວລີ ບ່າວຍາວ. ມີຢູ່ສາມຄົນນະບໍ່? ໂດຍ. ໂດຍ ໂດຍ. ລູກເຂີຍບໍ່ສະບາຍມື້ຄືນນີ້ ມາບັດລືມເຕີມນ້ຳມັນ ນ້ຳມັນເບິດ ກໍເລີຍແວະນອນຢູ່ຫັ້ນ ຢູ່ເຊທະມວກ ຫຼື ພະລານນີ້ແຫຼະ ພະລານເນາະ ກ່ອນຊິຮອດພະລານໜ້ອຍໜຶ່ງ ພີ່ນ້ອງເອີຍ. ທາງນ້ອງເຈົ້າຜູ້ໜຶ່ງໄປໃສຊະ? ແຖວ ນ້ອງຫຍັງທີ່ວ່າທາງລຸງເຮີມເພິ່ນຊື້ເສື້ອມາໃຫ້ມື້ນັ້ນນະ? ເອົາໄປໄຮ່ ໄປໄຮ່. ໂດຍ. ໄປເຝົ້າອັນນັ້ນ. ເພິ່ນໄປເຝົ້າໄຮ່ເຝົ້າສວນບໍ່? ໂດຍ. ຢ້ານງົວຄວາຍກິນເຂົ້າ. ເອົ້າ ເພິ່ນຍັງບໍ່ໄດ້ຜູກບໍ່ໄດ້ມັດບໍ່ຊະຍາມນີ້? ແບບເພິ່ນລ້ຽງຢູ່ ແຕ່ກໍຢ້ານ. ໄປເຜື່ອໄວ້ເນາະ. ໂດຍ. ເຜື່ອເພິ່ນເອົາບໍ່ກຸ້ມ ພີ່ນ້ອງເອີຍ. ຊຸມື້ນີ້ກໍຍັງໄປຕັກນ້ຳຢູ່ພຸ້ນມາກິນຢູ່ບໍ່? ໂດຍ. ເອົາ ບໍ່ໄດ້ກິນນ້ຳໃນນີ້ບໍ່? ນ້ຳນີ້ມັນເປັນຈັກສີແບບນີ້. ມັນເປັນແນວໃດ? ມັນເປັນສີເຫຼື້ອມໆ ແບບຕອນເຊົ້າ. ມັນເປັນສີເຫຼື້ອມໆ ກິນບໍ່ໄດ້. ໂດຍ. ເອົາໄວ້ເຮັດຫຍັງ? ເອົາໄວ້ໃຊ້ ເອົາໄວ້ໝ້າເຂົ້າບໍ່ໃນນີ້ນະ? ໂດຍ ແບບໃສ່ໜຶ້ງເຂົ້າໜຶ້ງນ້ຳແບບນີ້. ຕອນເຊົ້າມາມັນເປັນສີເຫຼື້ອມໆ ຄື ຄືເປັນຄືນ້ຳ ເປັນຄືນ້ຳຄັນນ້ຳຫຍັງນີ້ບໍ່? ໂດຍ. ກໍເລີຍບໍ່ກ້າກິນ. ໂດຍ. ແຕ່ວ່າທາງບ່າວບຸນເພິ່ນຊີມ ເພິ່ນກິນເບິ່ງມື້ນັ້ນອອກສົ້ມໆບໍ່ ນ້ຳ? ໂອ້ໂຫ ບໍ່ໄດ້ຊີມ. ເຈົ້າບໍ່ໄດ້ຊີມເບິ່ງເລີຍບໍ່? ໂດຍ. ຍັງໄປຕັກກິນຢູ່ໝ່ອງເກົ່າຢູ່ເນາະ? ໂດຍ. ເທປູນຮຽບຮ້ອຍແລ້ວບໍ່ໃນຫັ້ນ? ຍັງ. ຍັງບໍ່? ໂດຍ. ຄືດຽວໄປ ຄືຈັ່ງວ່າຄືເທປູນແຫຼະ ບໍ່ແມ່ນເນາະ. ດີແລ້ວບັດນີ້ພີ່ນ້ອງເອີຍ ມີນ້ຳໃຊ້ ມີແຕ່ໄປຕັກນ້ຳກິນຊື່ໆເນາະບັດນີ້ເນາະ. ໂດຍ. ເປັນຈັ່ງໃດ ທັງທ້ອງທັງຫຍັງກໍຍັງເຈັບຄືເກົ່າຢູ່ບໍ່? ໄຄແດ່ແລ້ວ. ໄຄແດ່ແລ້ວເນາະ. ໂດຍ. ແບບວ່າມັນນານໆ ມັນເຈັບບໍ່ ຫຼືວ່າຈັ່ງໃດ? ແບບວ່າ ໂດຍ ແບບເຈັບ ຄືວ່າແບບເຮົາເຈັບຢູ່ໝົດທຸກມື້. ເຈັບຊຸມື້. ໂດຍ. ແຕ່ວ່າບໍ່ພໍແຮງສ່ຳເຮົາ ແບບເຮົາຊິເປັນປະຈຳເດືອນ. ໂດຍໆ ຄັນຊ່ວງຊິເປັນໄອ້ຮອບເດືອນເຮົານະ ມັນຊິເຫັນເຈັບແຮງເນາະ. ໂດຍ. ໜ້າຈະກ່ຽວກັບກະເພາະອີ່ຫຍັງແຫຼະພີ່ນ້ອງ. ແຕ່ວ່າມີທັງອ້າຍເພິ່ນໂທມາຫາທາງບ່າວໄລມື້ວານນີ້ ບໍ່ແມ່ນກ່ຽວກັບນ້ອງກິນນ້ຳກິນຫຍັງນີ້ບໍ່ ວ່າຢ້ານວ່າມີປີງມີຫຍັງເພິ່ນວ່າ ຢ້ານວ່າມີປີງຕົວນ້ອຍຕົວຫຍັງໄດ້ກິນລົງໄປຢູ່ໃນທ້ອງຫຼືຫຍັງຫັ້ນນະ. ບໍ່ຮູ້. ບໍ່ໜ້າຊິແມ່ນດອກເນາະ ເພາະວ່າເຈົ້າເຈັບມາດົນແລ້ວບໍ່? ໂດຍ. ມາຫຼາຍປີແລ້ວບໍ່? ໂດຍ. ແຕ່ນ້ອງຊິເປັນປະຈຳເດືອນມາອາຍຸ 16 ປີ. ອໍ ແລ້ວກໍເຈັບມາເລີຍ. ໂດຍ. ຢ້ານວ່າແບບວ່າກິນນ້ຳ ເພາະວ່າເຈົ້າເວົ້າວ່າໃນຫັ້ນກໍມີປີງມີຫຍັງເນາະ. ມີປີງ. ຢ້ານແບບວ່າ ໄປຕາກນ້ຳຕອນແລງ ມີງູ ມີແງວ. ມີງູ. ໂດຍ. ຈຳບໍ່ປິໄດ້ເນາະ ເພາະວ່າ ໂດຍ ມັນນ້ຳໃນຫັ້ນກະແບບວ່າເຮົາບໍ່ໄດ້ເຄີຍສະເຄີຍຫຍັງຈັກເທື່ອບໍ່ນີ້. ດູດ ສົມມຸດເຮົາສະເຮົາດູດນີ້ ຈັກວ່າມີຮອດປາໂຕໃຫຍ່ໆພຸ້ນຈັກໄດ້ເນາະ. ໂດຍ ມີ. ເພິ່ນເຄີຍດູດເຄີຍນັ້ນຢູ່ບໍ່? ໂດຍ ເພິ່ນເຄີຍແບບບໍ່ໄດ້ດູດແຕ່ເກົ່າ ສະ ສະເອົາ. ໂດຍ. ຄັນດູດຄັນຫຍັງກໍໄດ້ປາເປັນຫາບເປັນອັນນັ້ນພຸ້ນບໍ່ຈັກຢູ່ນະ. ຊາບໍ່ໄລ່ໄປເບິ່ງມື້ນະພີ່ນ້ອງເອີຍ. ມັນເປັນໜອງ ເປັນຄືໜອງນີ້ເນາະ ມັນບໍ່ແມ່ນນ້ຳສ້າງພີ່ນ້ອງເອີຍ. ນ້ຳເພິ່ນກິນຢູ່ຫັ້ນຕະຫຼອດ ຍາມໄຮ່ຍາມນາກໍໄປຕັກກິນຢູ່ຫັ້ນເນາະ. ໂດຍ. ມັນຍາມນັ້ນນ້ຳມັນຮົ່ວ ນ້ຳມັນມາຫຼາຍກໍມັນກໍເຕັມໝົດແລ້ວເນາະ. ໂດຍ ຕາມໄຮ່ຕາມທົ່ງໄຮ່ທົ່ງນາມັນລວດໄປເບິດພີ່ນ້ອງເອີຍ. ຈຳມາປິລະ ກິນເຂົ້າທ່ຽງແລ້ວບໍ່? ຍັງ. ເຂົ້າເຊົ້າເດ້? ແບບບໍ່ທັນໄດ້ຫິວ. ຍັງບໍ່ທັນໄດ້ຫິວ ເຂົ້າເຊົ້າກໍຍັງບໍ່ໄດ້ກິນ. ໂດຍ. ໂດຍໆ. ໂອ້ ທັງແມ່ເພິ່ນກໍຢູ່ເຮືອນເນາະມື້ນີ້ເນາະ. ໂດຍ. ໂດຍ ເປັນໄຂ້ບໍ່? ຕີນແຕກ. ໂອ້ ບໍ່ແມ່ນຍາມໜາວກໍຕີນແຕກເນາະ. ປົກກະຕິນີ້ຍາມໜາວແຫຼະຕີນແຕກເນາະ. ໂດຍ ໂດຍ. ໝູຫິວຮຳນະ ຕາມກົ້ນເຈົ້າຂອງນະ. ຮ້ອງອີດໆໄປລະພີ່ນ້ອງເອີຍ. ຍັງບໍ່ທັນເກືອເພິ່ນບໍ່? ໂອ້ ອັນນີ້ແລ້ວທາງບ່າວບຸນຊິຈັບເອົາເມືອມື້ນະ. ໝູເຈົ້າບໍ່ນີ້ນະ? ໂດຍ. ຊ່ຳນີ້ເພິ່ນຂາຍໂຕລະເທົ່າໃດຊ່ຳນີ້? ບໍ່ຮູ້. ບໍ່ຮູ້. ໂດຍ. ມີກອກນ້ຳກອກຫຍັງເດ້ ຕໍ່ອອກມາປູກຜັກປູກຫຍ້າກິນກໍສຳບາຍບັດນີ້ເນາະ ນ້ອງເນາະ. ໂດຍ. ເຮັດຮົ້ວອ້ອມປູກຜັກປູກຫຍັງບັດນີ້. ໃຊ່ສະ ທາງລູກຊາຍຫຼືລູກສາວ? ຊາຍ. ລູກຊາຍເນາະ. ແຕ່ວ່າໜ້າຕາ ເບິ່ງໜ້າຕານະຄືຜູ້ຍິງນະ. ລູກຊາຍ ນອນບໍ່? ໂດຍ. ນອນຕະຫຼອດ ໄດ້ມາຍາມໃດກໍມີແຕ່ນອນພີ່ນ້ອງເອີຍ. ລ້ຽງງ່າຍຢູ່ເນາະ. ສຳບາຍພີ່ນ້ອງເອີຍ. ເຈັບຕີນແຕກ. ເຄີຍເຫັນແຕ່ຍາມໜາວແລ້ວເນາະ ຕີນແຕກພີ່ນ້ອງເອີຍ. ອັນນີ້ຍາມຮ້ອນກໍຕີນແຕກ. ເອົາ ສາມີ ແຕ່ວ່າດຽວຊິເອົາອີ່ຫຍັງລະ ຂະໜົມໃຫ້ທາງນ້ອງເພິ່ນໄວ້ກິນໄວ້ຫຍ້ຳກ່ອນພີ່ນ້ອງ. ດຽວຊິອອກໄປຫາທາງຜູ້ຕາບອດນັ້ນກ່ອນພີ່ນ້ອງ ໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງອີກເທື່ອພີ່ນ້ອງ. ເຈົ້າຮູ້ຢູ່ບໍ່ ບ້ານເທີມນ້ອຍທີ່ວ່າເພິ່ນຕາບອດນະ? ເມຍເພິ່ນຕາບອດ. ແມ່ນ ເມຍເພິ່ນຕາບອດ. ຮູ້ ແບບແຕ່ດົນເພິ່ນເຄີຍຊ່ວຍລາວ ແບບມີຄົນມາຊ່ວຍລາວ. ເຄີຍມີຄົນມາຊ່ອຍຢູ່ບໍ່? ໂດຍ ເຮັດເຮືອນໃຫ້ລາວຢູ່. ອໍ ແມ່ນບໍ່ ເຮືອນກະຕຸບ ໄອ້ທີ່ເພິ່ນຢູ່ຊຸມື້ນີ້ກະມີຄົນມາຊ່ອຍບໍ່? ໂດຍ. ເປັນທີມງານຄືຊຸອ້າຍນີ້ບໍ່ ຫຼືວ່າຈັ່ງໃດ? ຄືຊິແມ່ນແບບນີ້ແຫຼະ. ບໍ່ໄດ້ແມ່ນເອື້ອຍນ້ອງກັນກັບເຈົ້າບໍ່? ບໍ່ແມ່ນເນາະ. ໂດຍ. ແຕ່ວ່າຮູ້ຢູ່ເນາະ. ໂດຍ ຮູ້ແບບຄ່າວໆ ໄດ້ຍິນເພິ່ນເວົ້າພື້ນ. ແຕ່ວ່າຄືທາງນີ້ນີ້ ບ້ານນີ້ຍັງບໍ່ເຄີຍມີໃຜເຂົ້າມາຄືແນວນີ້ເລີຍເນາະ. ໂດຍ. ໂດຍ ໂດຍ. ເອົາຊະ ມາ ມາເອົາອັນນີ້ກ່ອນ ມາ ມາເອົາຂະໜົມກ່ອນ. ໄປດອກອັນນັ້ນ ຕິລະ. ໂອ້ ແດດເດ້ພີ່ນ້ອງເອີຍ. ກົກໝາກພ້າວນີ້ເພິ່ນຮານຕອນທີ່ວ່າເພິ່ນເອົາໄຟເຂົ້າຫັ້ນບໍ່ນີ້ນະ? ໂດຍ. ຕັດຖິ້ມຈົນເບິດເລີຍເນາະ. ໂດຍ. ກົກພ້າວບັກຫຼາຍໆ ພີ່ນ້ອງເອີຍ ຕັດຖິ້ມຈົນເບິດ ບໍ່ເຫຼືອຫຍັງເລີຍ. ເອົາຂະໜົມໃຫ້ທາງນ້ອງເພິ່ນກ່ອນພີ່ນ້ອງ ພໍໄດ້ກິນໄດ້ຫຍ້ຳ. ອ່ະ ໂດຍ ຂອບໃຈຫຼາຍໆເດີ. ໂດຍ ໃຫ້ລ່ຳລວຍ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊຸມ. ໂດຍ ໂດຍ. ສາທຸ. ແຊບໄດ໋ຂະໜົມມື້ນີ້ ນິ້ມດີ ກິນຕອນເຊົ້າ. ຂ້ອຍກໍມີແຕ່ຕອນຊ່ວງເຊົ້າໆ ກິນອັນນີ້ແຫຼະ ກໍບາງເທື່ອກໍແລ້ວເຂົ້າເລີຍ. ໄປເຂົ້າຮົ່ມພຸ້ນໄປ ໄປຮົ່ມກ່ອນ. ໂອ້ ໝາກມ່ວງນີ້ເບິດແລ້ວເນາະ. ໂດຍ. ບໍ່ເຫຼືອຈັກໜ່ວຍເລີຍ. ກໍຢາກຈານ ກິນເບິ່ງດູ ແຊບບໍ່ຂະໜົມນີ້? ເຄີຍຊື້ກິນຢູ່ບໍ່? ເປັນຂະໜົມປັງ ແຊບຂະໜົມນີ້ນະ. ເປັນແນວໃດ? ໂດຍ ແຊບ. ຍົກໂປ້ດູຄັນແຊບ. ສຸດຍອດເນາະ. ໂດຍ. ເປັນແນວໃດທາງນີ້ ຕິດຄໍບໍ່? ແຊບເນາະ. ກໍຍັງດີນະພີ່ນ້ອງເອີຍ ທາງເຮືອນໄອ້ນ້ອງພອນເພິ່ນນີ້ ຄັນສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຊິເຮັດເຮືອນເຮັດຊານ ກໍເສົານີ້ກໍໄດ້ແລ້ວເນາະນ້ອງເນາະ. ໂດຍ. ເສົາກໍມີແລ້ວພີ່ນ້ອງ ບໍ່ຕ້ອງຊື້ເສົາ ກໍຊື້ເປັນແຕ່ໄມ້ເຄື່ອງ ໄມ້ ເອີຍ ຈາມາ ແອມເດ້. ເລີຍ ກິນແລ້ວມີແຮງບໍ່? ກິນແລ້ວມີແຮງເນາະແມ່ເນາະ. ໃຊ້ມາກິນເບິ່ງດູ ມີແຮງໄດ໋ນີ້. ກິນແລ້ວມີແຮງນີ້ນະ. ຄືຊິມັກເນາະໂຕນີ້ເນາະ. ໂດຍ. ກິນ ກິນ. ເອົາໃຫ້ທາງແມ່ເພິ່ນດູ. ຂອບໃຈ ຂອບໃຈ. ໂດຍ ກິນແລ້ວມີແຮງ. ລະວັງເດີ ຫາບນ້ຳຂຶ້ນຫາ ຄຸຫູຄຸກັນເນາະ. ເອົາຜ້າໄອ້ມັດເອົາ. ທັງພໍ່ເດ້ຫະ ພໍ່ເພິ່ນບໍ່ຢູ່ບໍ່? ໂດຍ. ແມ່ນບໍ່? ບໍ່ແມ່ນຫິວເຂົ້າບໍ່ນີ້? ໂອ້ຍ ໂອ້ຍເນາະ ສະເພາະເພິ່ນຊ່າງເວົ້າຄ່ອຍ ພີ່ນ້ອງເອີຍ ເລີ່ມເວົ້າແຮງຂຶ້ນແລ້ວບາດນີ້ ເພິ່ນຫິວເຂົ້າກິນນີ້. ຍັງບໍ່ທັນໄດ້ກິນເຂົ້າເຊົ້າແມ່ນບໍ່? ໂດຍ ໂດຍ. ຄືຊິຖືກໃຈຢູ່ໂຕນີ້ເນາະ. ຈັ່ງ ໂອ້ ຕ້ອງມີນົມນຳ ມີນົມກິນ ແຕ່ວ່າມີບໍ່ວ່ານົມໃນຫຼັງລົດ? ເບິດແລ້ວບໍ່ ຫຼືຈັ່ງໃດ? ດຽວເດີ ເບິ່ງກັນເດີ ແປັບໜຶ່ງເດີ. ເບິດຊ້ຳພີ່ນ້ອງເອີຍ ບໍ່ມີຊ້ຳ ນ້ອງພອນເດີ ວ່າຊິເອົານົມໃຫ້ກິນກັບຂະໜົມ. ໂດຍ. ບໍ່ມີຊ້ຳ ເຫຼືອແຕ່ຂະໜົມນີ້ແຫຼະ ກິນຂະໜົມກັບນ້ຳເອົາເນາະ. ໂດຍ. ໃຊ້ທາງນີ້ ອີ່ມແລ້ວບໍ່ທາງນີ້? ຍັງ ໃຊ້ເນາະ ເອົາໄວ້ຂ້າງນີ້ ລາວບໍ່ກ້າຢື້. ແຊບເນາະໂຕນີ້ເນາະ ມັນນິ້ມດີພີ່ນ້ອງເອີຍ. ເອລເຊ ເຈົ້າອ່ານໄດ້ຢູ່ບໍ່? ຮະ? ເຈົ້າຮຽນຫ້ອງໃດເຈົ້າ? ປ.4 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 ຕ້ອງໄດ້ໃດ໋. ແບບຮຽນມີແຕ່ໂຕລາວ. ຮຽນມີແຕ່ໂຕລາວ. ໂດຍ. ຂ້ອຍກໍຈົບ ປ.5 ເຈົ້າເດ້ຊະ? ບໍ່ໄດ້ຮຽນເລີຍ. ປ.1 ກໍບໍ່ໄດ້ລົງເລີຍ. ຜູ້ບ່າວທັກຫາຊິຕອບແນວໃດຊະ? ມີແຕ່ອັດຂໍ້ຄວາມສຽງເລີຍ ແມ່ນເນາະ? ບໍ່ມີ ຄືຊ່ວງຕອນຈີບກັນຫັ້ນແຫຼ້ວ ແບບເພິ່ນມາຫຼິ້ນຮອດເຮືອນບໍ່? ໂດຍ. ບໍ່ໄດ້ແຊັດທາງໂທລະສັບເນາະ. ໂດຍ ໂດຍ. ແຊບເສີຍ ອີ່ມແລ້ວບໍ່ບັດນີ້? ໂດຍ ເບິດ ມີແຮງແລ້ວບັດນີ້ ເບິດສີ່ອັນແລ້ວ. ໂດຍ. ຊິແມ່ນເພິ່ນຫິວເຂົ້າແດ່ພີ່ນ້ອງເອີຍ. ຫິວເຂົ້າກໍໄດ້ຈັດໜັກໄປແດ່. ເອົາເນາະ ເຫັນນ້ອງເພິ່ນກິນໄດ້ກໍດີໃຈແຫຼະພີ່ນ້ອງ ຊິໄດ້ມີເຫື່ອມີແຮງ ແຮງໜ້າເຫຼືອງຢູ່. ຜູ້ນ້ອງບັດຕຸ້ຍຂຶ້ນ ຕຸ້ຍຂຶ້ນນະ ເອື້ອຍຍັງເຫຼືອງຢູ່ເນາະ ແຕ່ວ່າກໍຍັງໄຄກວ່າເກົ່າຢູ່ພີ່ນ້ອງ ວ່າຊ່ວງນີ້ເນາະ ໄດ້ກິນແນວແຊບໆເລື້ອຍຢູ່ຊ່ວງນີ້ເນາະ. ໂດຍ. ເປັນອາຫານກໍໄດ້ກິນເລື້ອຍຢູ່ຕອນນີ້. ໂດຍ. ເອົາ ໂອເຄ ສາມີ ແຕ່ວ່າທາງຂ້ອຍກໍຊິໄດ້ອອກໄປຫາທາງສາວຫຍັງແຫຼະ ສາວຫຍັງ ສາວຕອງບໍ່ ຊື່ເພິ່ນນະ ຊື່ຕອງເນາະ ຜູ້ທີ່ເພິ່ນຕາບອດນະ. ດຽວຊ່ວງແລງໆ ຄັນບໍ່ຄ່ຳກໍຊິກັບເຂົ້າມາຫາອີກລອບເນາະ. ໂດຍ. ເອົາ ສະບາຍດີເດີ. ໂດຍ ສະບາຍດີ. ໂດຍ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າ. ສະບາຍດີເດີເນາະ ໄປພີ່ນ້ອງ.